ມາເບິ່ງພີ່ນ້ອງ ເຫັນລູກເຫັນຫຼານຫຼິ້ນຂໍເງິນໜ້ອຍ ແລ້ວຄິດເຫັນແຕ່ຄາວແຕ່ກີ້ເນາະພີ່ນ້ອງ. ແມ່ປ້າກໍເຄີຍຫຼິ້ນກະເປາະກະເປົາແບບນີ້. ສະບາຍດີກ້ອງໜ່ອຍລູກ. ສະບາຍດີ. ສະບາຍດີປ້ອງນະ ຄົນຕົວມ ຄົນສວຍ. ສະບາຍດີ. ພາກັນເຮັດຫຼິ້ນຫຍັງລູກນີ້ນະ? ເຮັດຫຼິ້ນຂາຍພຽງ? ຂາຍຕຳບັກຫຸ່ງ. ເປັນເຮັດຫຼິ້ນ ຄືເຫັນແຕ່ຄາວແຕ່ກີ້ເນາະພີ່ນ້ອງ. ຫຼິ້ນກະໂປະກະປ໋ອງ ເຊັ່ນລູກເຊັ່ນຫຼານກໍຍ່າງມາຫຼິ້ນກະໂປະກະປ໋ອງ ເຮັດຂາຍເຄື່ອງວ່າຊັ້ນ ເພິ່ນວ່າ. ມີຄົບໝົດ. ມີຄົບເບິດບໍ່? ເອີ. ເອີຍ ງາມເນາະ. ຖ້ວຍເກົ່າ ຖ້ວຍທີ່ຄັດຕົກລົງໄປ. ນີ້ມີໂຊໂລໂຊນ. ໂອ້ຍ ໂອ້ຍ ເຂີນ. ນີ້ແມ່ ແມ່ ມັນມີແມງວັນຕົກລົງມາແຕ່ໃສກໍບໍ່ຮູ້ນີ້. ຫຼິ້ນຂໍເງິນໜ້ອຍ ສະມະປິລະ. ຈີ່ ຊີ້ນ ຈີ່ ໜັງດັງໄຄ ໄລ່ໝົດ ຈົດ ຈຶ່ງ ດຶງ ດາກ ອອກມາ ເໝັນ ຊຸຍ ໄອ້ໝີຕົດ. ເຢ້ ເກັ່ງ ເກັ່ງ ເກັ່ງ. ໃຜຕົດດັງ ຍົກມືຂຶ້ນລູກ ຍົກມືຂຶ້ນ ໃຜຕົດດັງ. ເຢ້. ຕົດເໝັນຊີ້ມືຂຶ້ນ. ໃຜຕົດເໝັນຊີ້ມືຂຶ້ນ. ອາຈີ ຊີ້ນ ອາຈີ ຊີ້ນ ຈີ່ ໜັງດັງໄຄ ໄລ່ໝົດ ຈົດ ຈຶ່ງ ດຶງ ດາກ ອອກມາ ເໝັນ ຊຸຍ ຊີ້ນ ຈີ່ ໜັງດັງໄຄ ໄລ່ໝົດ ຕົດ ຕຶງ ດຶງ ດາກ ອອກມາ ເໝັນ ຊຸຍ ໄມ້ເຂົ້າ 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 ເກັ່ງຈັງເລີຍ. ກິນເຂົ້າໄປກ່ອນລູກ ກິນເຂົ້າໄປກ່ອນ. ເອົາເຂົ້າໄປກິນໃຫ້ລຸງກ່ອນ. ອາຈີ ຊີ້ນ ຈີ່ ໜັງ ບາດນີ້ ອາຈີ ຊີ້ນ ຈີ່ ຕົບມື ຕົບມື ເກັ່ງຈັງເລີຍ. ກິນເຂົ້າແລ້ວຕົບມືໃຫ້ໄມ້ເຂົ້າແດ່. ອີ່ມແລ້ວບໍ່ຈັກພໍ. ກິນເຂົ້າກະຈົກເອົາແຕ່ປາກ ອີ່ມແລ້ວເຮີ້ຍ. ອາຈີ ຊີ້ນ ຈີ່ ໜັງ ຈີ່ ຊີ້ນ ຈີ່ ໜັງດັງໄຄ ໄລ່ໝົດ ຕົດ ຕຶງ ດຶງ ດາກ ອອກມາ ເໝັນ ຊຸຍ ອີປາຕົດ. ເກັ່ງ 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 ເກັ່ງ. ເອີ ເຢ້ ເຢ້ ໄມ້ເຂົ້າເກັ່ງອີ່ຫຼີ. ອາຈີໃໝ່ ຈີ່ ຊີ້ນ ຈີ່ ໜັງດັງໄຄ ໄລ່ໝົດ ຈົດ ຈຶ່ງ ດຶງ ດາກ ອອກມາ ເໝັນ ຊຸຍ ໄມ້ເຂົ້າຕົດ ເກັ່ງຈັງເລີຍ. ຕົບມືໜ່ອຍ ຕົບມືໜ່ອຍ ເກັ່ງມາກໆ. ມື້ນີ້ໃຜຕົດເໝັນກວ່າກັນ ຍົກມືຂຶ້ນ. ອາຈີ ຊີ້ນ ຈີ່ ນະ ຍົກມື ໄມ້ເຂົ້າຕົດດັງກະໝູ່. ປ້າດູຫາ ໄມ້ເຂົ້າ ອັນນີ້ເພິ່ນເລີ່ມເຊົາແດ່ແລ້ວ ເພິ່ນ ໄມ້ເຂົ້າເລີ່ມເຊົາແລ້ວ ເປັນບ່າຍໆໝູ່ເດ້ ມື້ນີ້ຫັ້ນເດ້. ໄປຫາມາໂລດ ພວກແມ່ນ. ເຫັນໝູ່ໄປປະແລ້ວພີ່ນ້ອງ ເພິ່ນຊິເຮັດຈັ່ງໃດ? ເຂົ້າໄປສັບງັດສັບງັດໂລດ. ອັນເດ້ ບ່າຍໆໝູ່ເດ້ ເພິ່ນກະເປັນເດ້. ສະບາຍລະ ຈະໄປໄຄຢູ່ດອກ ອັນພຽງຈະຕື່ນຢູ່ດອກ ມັນຫຼາຍຄົນ ຂັບເບິດດົງຫັ້ນນະ ຕື່ນ. ເຮັດໄດ້ໄມ້ເຂົ້າ ບາຍບາຍແມ່ປ້າດູຫາ ບາຍບາຍ ບາຍບາຍ. ມື້ຄືນນີ້ຫັ້ນ ຕື່ນຈັກເທື່ອ? ມີແຕ່ຄວັກເອົາ. ເອີ ໝົດຄືນ ມັນລະເມີ. ເມື່ອລະເມີລະ ອັນໄຫ້ຢູ່ນີ້ແຫຼະ ຕື່ນນີ້ແຫຼະ. ຈະຄວັກ ຂ້ອຍວ່າຢາກໄດ້ພຽງບໍ່ລູກ ບໍ່ເວົ້າ. ນັ່ງຫຼິ້ນຜູ້ດຽວແລ້ວ ໄມ້ເຂົ້າບໍ່ສະບາຍພີ່ນ້ອງ. ຊ່ວງນີ້ມີແຕ່ເດັກນ້ອຍເປັນໄຂ້ ເຂົ້າກໍບໍ່ສະບາຍ ຫວັດ ໃຜກໍມີແຕ່ໂລກເຈັບຄໍ. ເຫັນບໍ່ ເຂົາບັກແມນບັກໄມ້ກໍເຈັບຄໍ. ສັກຢາຄືກັນແຫຼະ. ເອີ ສັກຢາໂລດເດ້.